ສະບາຍດີນ້ອງໆນັກຮຽນສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຄອດອະທິບາຍພິສູດວິຈານ. ສຳລັບ EP ນີ້ແມ່ນຈະເປັນ EP ທີ 9 ທີ່ເຮົາໄດ້ຮຽນກັນແລ້ວເນາະ. ຖ້າວ່ານ້ອງໆຄົນໃດທີ່ວ່າຄາວຽກຄາງານ ຍັງບໍ່ທັນໄດ້ເບິ່ງ EP ທີ່ວ່າເລີ່ມຕົ້ນມາ ກະສາມາດເບິ່ງຍ້ອນຫຼັງໄດ້, ເບິ່ງຍ້ອນຫຼັງ ກະຖ້າວ່າບໍ່ເຂົ້າໃຈກະສາມາດຖາມອາຈານໄດ້ເນາະ. ສຳລັບມື້ນີ້ແມ່ນເຮົາຈະມາຮຽນຢູ່ໃນ EP ທີ 9 ເນາະ. ເພື່ອບໍ່ເປັນການເສຍເວລາ ເຮົາມາເຂົ້າສູ່ບົດຮຽນກັນເລີຍ. ສຳລັບຄຳສຸພາສິດທີ່ເຮົາຈະໄດ້ຮຽນໃນມື້ນີ້ແມ່ນມີຢູ່ວ່າ ໃຫ້ເຈົ້າເອົາຄວາມຮູ້ຫາກິນທາງຊອບ, ຄວາມຮູ້ມີຢູ່ແລ້ວ ກິນໄດ້ຊົ່ວຊີວາ ເພິ່ນວ່າ. ຊົ່ວຊີວາ ບາງອາຈານກໍຂຽນວ່າຊົ່ວຊີວີເນາະ, ແຕ່ວ່າມັນກໍຄວາມໝາຍຄືກັນເນາະ. ຢູ່ໃນຄຳສຸພາສິດນີ້ແມ່ນມີຢູ່ສອງບັນຫາທີ່ວ່າເຮົາຈະໄດ້ແກ້ໄຂ ຫຼືວ່າໄດ້ອະທິບາຍພິສູດວິຈານ ກໍຄື ໜຶ່ງນະແມ່ນ ໃຫ້ເຈົ້າເອົາຄວາມຮູ້ຫາກິນທາງຊອບ ມັນຄືແນວໃດ? ໂຕທີສອງແມ່ນ ຄວາມຮູ້ມີຢູ່ແລ້ວ ກິນໄດ້ຊົ່ວຊີວາ ເປັນຫຍັງຄືວ່າແນວນັ້ນເນາະ? ແລະ ເຮົາໄປເບິ່ງນຳກັນ. ໂອເຄ ຂໍ້ທີໜຶ່ງແມ່ນການຕັ້ງບັນຫາ, ຂີດໜ້າທີໜຶ່ງແມ່ນກ່າວເຖິງຄວາມຮູ້ ຄວາມສາມາດນີ້ໂດຍຫຍໍ້. ເຮົາຊິກ່າວຈັ່ງໃດ? ແນ່ນອນເນາະ ຄົນເຮົາຖ້າວ່າມີຄວາມຮູ້ຄວາມສາມາດ ສະຫຼາດຫຼັກແຫຼມແລ້ວ ໃນການອາໄສຢູ່ໃນສັງຄົມເຮົານີ້ ມັນກໍສະດວກສະບາຍເນາະ. ສະນັ້ນ ຄວາມຮູ້ຄວາມສາມາດຈຶ່ງມີຄວາມສຳຄັນຫຼາຍໃນການດຳລົງຊີວິດ ຫຼື ການໃຊ້ຊີວິດປະຈຳວັນຢູ່ໃນສັງຄົມເຮົາ. ດັ່ງນັ້ນຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ໃຫ້ເຈົ້າເອົາຄວາມຮູ້ຫາກິນທາງຊອບ, ຄວາມຮູ້ມີຢູ່ແລ້ວ ກິນໄດ້ຊົ່ວຊີວັນ. ກໍໝາຍຄວາມວ່າເຮົາກ່າວເຖິງຄວາມຮູ້ຄວາມສາມາດນີ້ໂດຍຫຍໍ້, ເຮົາກ່າວຫຍໍ້ໆ ຂຽນບໍ່ຫຼາຍເນາະ, ກ່າວຫຍໍ້ໆ ຂຽນບໍ່ຫຼາຍ, ຂຽນພໍແຕ່ວ່າມັນເປີດຫົວເລື່ອງ ແລະ ໃຫ້ມັນດຶງດູດກຳມະການ ຫຼືວ່າຄູອາຈານຜູ້ອ່ານ ແລະ ຫຼັງຈາກນັ້ນເຮົາມາສາທະຍາຍ ຫຼືວ່າບັນຍາຍ ມາອະທິບາຍຢູ່ໃນການແກ້ໄຂບັນຫາເນາະ. ສຳລັບບັນຫາໂຕທຳອິດແມ່ນມີພຽງເທົ່ານີ້ເນາະ. ເຮົາເບິ່ງບັນຫາຕໍ່ໄປ. ຂໍ້ທີສອງແມ່ນການແກ້ໄຂບັນຫາ ກໍຄືອາຈານໄດ້ບອກໄປຢູ່ໃນເບື້ອງຕົ້ນນັ້ນເນາະ. ໃນຄຳສຸພາສິດນີ້ມີຢູ່ສອງບັນຫາທີ່ວ່າໃຫ້ເຮົາແກ້ໄຂ. ໜຶ່ງນະແມ່ນໃຫ້ເຈົ້າເອົາຄວາມຮູ້ຫາກິນທາງຊອບຄືແນວໃດ? ຂີດໜ້າທີໜຶ່ງ ຄົນເຮົາອາໄສຢູ່ໃນສັງຄົມເປັນຄົນທີ່ວ່າມີຄວາມຮູ້ ມີຄວາມສາມາດສະຫຼາດຫຼັກແຫຼມແບບນີ້. ແນ່ນອນ ການທີ່ວ່າຄົນຄົນໃດຄົນໜຶ່ງທີ່ວ່າມີຄວາມຮູ້ຄວາມສາມາດແລ້ວ ເຂົາຕ້ອງ ຖ້າວ່າໃຊ້ໃນທາງທີ່ຜິດກົດໝາຍແບບນີ້ ຜິດກົດໝາຍບ້ານເມືອງ ນຳໃຊ້ໃນທາງທີ່ຜິດ ເຖິງຈະມີຄວາມຮູ້ກໍໄຮ້ປະໂຫຍດ. ຖ້າວ່າເຮົາໃຊ້ຄວາມຮູ້ທີ່ເຮົາມີນີ້ເຂົ້າໃນທາງທີ່ຜິດ ເຮັດໃຫ້ສັງຄົມມີຄວາມເດືອດຮ້ອນ ບໍ່ເປັນສຸກແບບນີ້ ເຖິງຈະມີຄວາມຮູ້ສ່ຳໃດ ມັນກໍບໍ່ມີຄວາມໝາຍ. ຢູ່ໃນຄຳສຸພາສິດນີ້ຈຶ່ງຂຽນອອກມາສັ່ງສອນເຮົາວ່າ ໃຫ້ເຈົ້າເອົາຄວາມຮູ້ຫາກິນທາງຊອບ. ກໍໝາຍຄວາມວ່າ ຖ້າວ່າເຮົາມີຄວາມຮູ້ຄວາມສາມາດສະຫຼາດຫຼັກແຫຼມແລ້ວ ເຮົາກໍຕ້ອງໃຊ້ໃນທາງທີ່ຖືກຕ້ອງ ບໍ່ເດືອດຮ້ອນໃຜ ບໍ່ເດືອດຮ້ອນສັງຄົມ ສາມາດພັດທະນາປະເທດຊາດບ້ານເກີດເມືອງນອນຂອງຕົນເອງໄດ້. ຢູ່ໃນບັນຫາໂຕນີ້ ບັນຫາໂຕທີໜຶ່ງເນາະ. ແລະ ຢູ່ໃນໝາຍດາວໂຕທີສອງ ໝາຍດາວໂຕທີສອງແມ່ນມີຄວາມຮູ້ແຕ່ໃຊ້ເຂົ້າໃນທາງທີ່ຜິດ ກໍຄືອາຈານໄດ້ວ່າແຫຼະ ມັນກໍບໍ່ມີຄວາມໝາຍຫຍັງ ຖ້າວ່າເຈົ້າໃຊ້ຄວາມຮູ້ທີ່ເຈົ້າມີບໍ່ເປັນແບບນີ້ ໃຊ້ເຂົ້າໃນທາງທີ່ເສື່ອມ ໃຊ້ເຂົ້າໃນທາງທີ່ຜິດກົດໝາຍແບບນີ້ ແນ່ນອນມັນກໍບໍ່ມີຄວາມຈະເລີນຮຸ່ງເຮືອງ. ອີກບໍ່ດົນກົດໝາຍບ້ານເມືອງກໍຈັບ ກໍຍຶດແບບນີ້ເນາະ. ຄືເຮົາເຫັນຄົນທີ່ວ່າຄ້າຂາຍຢາເສບຕິດແບບນີ້ ເຂົາມີຄວາມຮູ້ແຫຼະ ຄວາມຮູ້ໃນໃດ? ຄວາມຮູ້ໃນການຄ້າຂາຍຂອງເຂົາແຫຼະ ແຕ່ວ່າເຂົາໃຊ້ຄວາມຮູ້ຂອງເຂົາມັນຜິດ ໃນທາງທີ່ຜິດ ເຂົາກໍຖືກຈັບເຂົ້າຄຸກແບບນີ້. ອັນນີ້ຄືອາຈານຍົກມາໃຫ້ເປັນຕົວຢ່າງເນາະ ຕົວຢ່າງຄ່າວໆ ແລະ ໃຫ້ພວກນ້ອງໄປຂະຫຍາຍຄວາມຕື່ມອີກເນາະ. ສຳລັບໂຕໝາຍດາວໂຕທີສອງ ຄວາມຮູ້ມີຢູ່ແລ້ວ ກິນໄດ້ຊົ່ວຊີວາ ຄືແນວໃດ? ຄົນເຮົາຢູ່ໃນສັງຄົມນີ້ ທີ່ວ່າມີຄວາມຮູ້ ຄວາມສາມາດ ມັນແຕກຕ່າງກັນເນາະ ບໍ່ວ່າໃຜກໍຕາມ. ບາງຄົນອາດຈະເກັ່ງທາງດ້ານພາສາອັງກິດແບບນີ້ ຄະນິດສາດ ເລກແບບນີ້ ເຂົາກໍສາມາດໃຊ້ຄວາມຮູ້ຂອງເຂົາໄປສອນເພີ່ມກໍໄດ້. ບາງຄົນເກັ່ງພາສາອັງກິດເນາະ ເຂົາໃຊ້ຄວາມຮູ້ທີ່ມີ ຫຼືວ່າຄວາມສະຫຼາດຫຼັກແຫຼມທາງດ້ານພາສາອັງກິດນະ ໄປເປີດຄອດສອນ ສອນເພີ່ມເດືອນໜຶ່ງ 100,000 200,000 ແລ້ວແຕ່ເຂົາເນາະໂຕນີ້ ເພາະວ່າເຂົາເກັ່ງ. ແລະກະຄົນທີ່ວ່າບໍ່ມີຄວາມຮູ້ຄວາມສາມາດກໍມາຮຽນນຳເຂົາ ມາຮຽນຮູ້ວິທີການ ຫຼັກການໃນການຮຽນແບບນີ້ ຮຽນຈັ່ງໃດຈັ່ງຊິເກັ່ງແບບນີ້. ອັນນີ້ຄືເຂົາຊ່ຽວຊານໃນດ້ານໃດດ້ານໜຶ່ງ ເຂົາກໍສາມາດທີ່ວ່າເອົາຕົວເອງລອດ ເອົາຊີວິດຂອງຕົນເອງລອດ ເອົາວິຊາຄວາມຮູ້ທີ່ເຂົາມີນັ້ນໄປສອນຕໍ່ ແລະ ໃຫ້ຄົນທີ່ວ່າຮຽນນຳເຂົາ ຈ່າຍເງິນໃຫ້ເຂົາ ຫຼືວ່າເສຍຄ່າເທີມໃຫ້ເຂົາ. ຄືເຮົາເຂົ້າມະຫາໄລຕ່າງໆນີ້ເນາະ ເຂົ້າມະຫາໄລ ເຂົ້າໂຮງຮຽນນີ້ ເຮົາກໍຍັງບໍ່ທັນໄດ້ມີຄວາມຮູ້. ເວລາເຮົາເຂົ້າໂຮງຮຽນຕ້ອງເສຍຄ່າເທີມໃຫ້ເຂົາ ກໍເຊັ່ນກັນ ກໍຄືເຮົາເສຍເງິນໄປແລກເອົາຄວາມຮູ້ແບບນີ້ ນຳຄົນທີ່ມີປະສົບການ ມີຄວາມຮູ້ຄວາມສາມາດແບບນີ້. ສະນັ້ນເຂົາຈຶ່ງຂຽນໄວ້ວ່າ ຢູ່ໃນຄຳສຸພາສິດນີ້ວ່າ ໃຫ້ເຈົ້າເອົາຄວາມຮູ້ຫາກິນທາງຊອບ, ຄວາມຮູ້ມີຢູ່ແລ້ວ ກິນໄດ້ຊົ່ວຊີວາ ແບບນີ້. ເຂົາຈຶ່ງຂຽນສັ່ງສອນລູກຫຼານໄວ້ເນາະ. ສຳລັບຢູ່ໃນບັນຫາ ການແກ້ໄຂບັນຫາແມ່ນຈົບພຽງເທົ່ານີ້. ຖ້ານ້ອງໆຄົນໃດໄດ້ເບິ່ງແລ້ວ ຫຼືວ່າເບິ່ງຕາມຫຼັງຍ້ອນຫຼັງ ບໍ່ເຂົ້າໃຈບັນຫາໃດນີ້ ແມ່ນໃຫ້ຖາມອາຈານເນາະ. ຢູ່ໃນໂຄງຮ່າງມັນກໍມີພຽງປະມານນີ້ເນາະ ບໍ່ມີຫຍັງຫຼາຍ. ແລ້ວກໍເຮົາສາມາດຍົກຕົວຢ່າງມາຢູ່ໃນສັງຄົມເຮົາ ທີ່ວ່າເຮົາເຫັນຢູ່ໃນສັງຄົມເຮົາຕົວຈິງນີ້ ເຮົາສາມາດຍົກມາໄດ້. ເພາະວ່າການຂຽນພິສູດວິຈານນີ້ ຄືເຮົາຍົກຕົວຢ່າງໃຫ້ເຫັນຄວາມຈິງ ໃຫ້ນັກຂຽນນີ້ ໃຫ້ຄູອາຈານ ຫຼືວ່າຜູ້ອ່ານນີ້ຕິດໃຈ. ເຮົາຈະຍົກຕົວຢ່າງວິທີໃດກໍຕາມ ໃຫ້ມັນເໝາະສົມກັບຄຳສຸພາສິດຂອງເຮົາເນາະ. ເຮົາມາເບິ່ງບັນຫາຕໍ່ໄປ ປຶບ ການສະຫຼຸບບັນຫາກະຄືເກົ່າເນາະ. ການສະຫຼຸບບັນຫາຄືກ່າວເຖິງຄວາມສຳຄັນຂອງຄວາມຮູ້. ອາຈານຢ້ຳຢູ່ສະເໝີວ່າເວລາຂຽນສຸດແລ້ວ ໃຫ້ພວກນ້ອງຂຽນວ່າ ຜ່ານການອະທິບາຍພິສູດວິຈານມາຂ້າງເທິງນັ້ນ ເຫັນວ່າຄວາມຮູ້ຄວາມສາມາດ ສະຫຼາດຫຼັກແຫຼມ ມີຄວາມສຳຄັນຫຼາຍໃນການໃຊ້ ໃນການດຳລົງຊີວິດ ແລະ ຄວາມຮູ້ຄວາມສາມາດນັ້ນ ຖ້າວ່າເຮົານຳໃຊ້ໃນທາງທີ່ຖືກຕ້ອງ ກໍເຮັດໃຫ້ຊີວິດຂອງເຮົາມີຄວາມຈະເລີນຮຸ່ງເຮືອງ. ສະນັ້ນ ໃນນາມທີ່ເຮົາເປັນນັກຮຽນນັກສຶກສາ ຈົ່ງພາກັນຮ່ຳຮຽນສຶກສາໃຫ້ມີຄວາມຮູ້ຄວາມສາມາດ ສະຫຼາດຫຼັກແຫຼມ ແລະ ນຳຄວາມຮູ້ຄວາມສາມາດນັ້ນມາພັດທະນາປະເທດຊາດບ້ານເກີດເມືອງນອນຂອງຕົນເອງ. ສະນັ້ນຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ໃຫ້ເຈົ້າເອົາຄວາມຮູ້ຫາກິນທາງຊອບ, ຄວາມຮູ້ມີຢູ່ແລ້ວ ກິນໄດ້ຊົ່ວຊີວາ. ຈົບໃນການສະຫຼຸບບັນຫາ, ບໍ່ຕ້ອງສະຫຼຸບຫຼາຍ. ສູງສຸດນະແມ່ນເຈັດແຖວ, ຕ່ຳສຸດນະແມ່ນຫ້າແຖວເນາະ. ສຳລັບ EP ນີ້ກໍຈົບພຽງເທົ່ານີ້. ຖ້າວ່ານ້ອງໆຄົນໃດເບິ່ງແລ້ວບໍ່ເຂົ້າໃຈນະແມ່ນໃຫ້ຖາມອາຈານດ່ວນເນາະ, ແລ້ວກໍໃຫ້ນ້ອງໆຕັ້ງໃຈຮ່ຳຕັ້ງໃຈຮຽນ. ຖ້າວ່າເຮົາເບິ່ງແລ້ວເຮົາບໍ່ປະຕິບັດ ບໍ່ລອງອະທິບາຍພິສູດວິຈານລອງ ມັນກໍໄຮ້ຜົນເນາະ. ປຽບສະເໝືອນເຮົາໄປຮຽນພາສາອັງກິດ ແຕ່ວ່າເຮົາບໍ່ທ່ອງ ບໍ່ຈຳ ບໍ່ຈົດ ບໍ່ໃຈ້ ແບບນີ້ເຮົາກໍບໍ່ຈື່ເນາະ. ຮຽນຫຍັງກໍຕ້ອງໃສ່ໃຈເນາະ ຈຶ່ງຈະມີຄວາມຮູ້ຄວາມສາມາດ ແລ້ວກໍສະຫຼາດຫຼັກແຫຼມຂຶ້ນເນາະ. ສຳລັບ EP ນີ້ແມ່ນຈົບພຽງເທົ່ານີ້. ແລ້ວພົບກັນ EPທີ 10. ຂໍຂອບໃຈ.